ທຸກຄົນເນາະ. ຮອຍເຫຍື້ອງມັນໄຕ່ຕາມແຮ່ຫຍັງຕ່າງໆ ເຮົາຕ້ອງເບິ່ງມັນແນ່ນອນກ່ອນເນາະ ຈຶ່ງ ຮັບຢາງ ເຢຊູໄປແສງ ຊິຕົກເນາະ. ໄຮໄລ ໂອ້ ກາບທັກທາຍສະບາຍດີເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊີຄືເກົ່າ. ຕອນນີ້ບ່າວຊີກະຢູ່ປ່າເປັນທີ່ຮຽບຮ້ອຍເນາະ ເຊິ່ງບ່າວຊີຈະມາກັບທີມງານເຮົາເນາະ ນີ້ ທີມງານໄປເຮັດກັບດັກໃນມື້ນັ້ນເນາະ ເພາະເຮົາຄ້າງໄວ້ກະເຮົາປະ 4 ຄືນ 5 ວັນເນາະ. ມື້ນີ້ເປັນວັນທີ 5 ກະເລີຍເຮົາເຂົ້າມາຢາມເນາະ ບໍ່ຮູ້ວ່າມັນຈະໝານຫຼືບໍ່. ມີແຕ່ວ່າທຸກຄົນເນາະ ສາມາດຕິດຕາມຮັບຊົມເລີຍການເຄື່ອນໄຫວຂອງພວກເຮົາເນາະ. ນີ້ນະ ໂອ້ ມັນມີເຂົານະ ນີ້. ມາເບິ່ງບັນຍາກາດຍາມເຊົ້າພີ່ນ້ອງ ຢູ່ປ່າເລິກເນາະ ມັນຈະເຕັມແຕ່ໝອກເນາະ ລົງມາປົກຄຸມ. ຄັນວ່າດີແຕ່ຝົນບໍ່ຕົກເນາະ ຄັນຝົນຕົກແມ່ນແຮງກວ່ານີ້ເນາະ. ສະນັ້ນເວລາເຮົາໄປຢາມກັບດັກເນາະ ເຮົາຕ້ອງສະຕິເຝົ້າລະວັງເນາະ ເຮົາເບິ່ງມັນແນ່ ໝັ້ນໃຈກ່ອນເຮົາຈຶ່ງໄປ ເພາະວ່າເຮົາຢ້ານມັນມີສັດຮ້າຍເນາະ ຖືກກັບດັກມັນຈະຫວັງທຳລາຍເຮົາ ເພາະວ່າມັນກະຖືກກັບດັກເຮົາເນາະ. ສະນັ້ນເຮົາຕ້ອງເຝົ້າລະວັງເນາະ. ບ່າວຊີກະຕື່ນເຕັ້ນແຮງເນາະ ເພາະວ່າເປັນມື້ທຳອິດເນາະ ທີ່ເຮົາໄດ້ຂຶ້ນຢາມກັບດັກຢູ່ປ່າເລິກທີ່ເຮົາສ້າງໄວ້ໃນອາທິດຫຼັງເນາະ. ພໍເຮົາຂຶ້ນມື້ນີ້ກະຮອບໜຶ່ງຕົກຢູ່ສີ່ຄົນເນາະ ບ່າວຊີກັບນ້ອງຊາຍເນາະ ຍ່າງມາກ່ອນເນາະ ເພື່ອມາເບິ່ງປາຮ້ອງກະແຕເນາະ. ເຮົາຈະມີອາຫານເນາະ ເຮົາບໍ່ຮູ້ວ່າມັນຈະໝານຫຼືບໍ່ ແຕ່ວ່າທຸກຄົນມາລຸ້ນເນາະ. ບ່າວຊີຕື່ນເຕັ້ນແຮງເນາະ. ເຮົາໃຊ້ເວລາການຍ່າງແຕ່ທາງຫຼວງຫາຈຸດນີ້ແມ່ນ 2 ຊົ່ວໂມງກວ່າເນາະ ແຕ່ນີ້ຫາແຫ້ວແມ່ນບໍ່ເຖິງຊົ່ວໂມງເນາະ. ອີກບໍ່ດົນກະໄດ້ຢາມເນາະ ທຸກຄົນໄດ້ລຸ້ນນຳກັນເນາະ ມີແຕ່ວ່າມາລຸ້ນນຳກັນເລີຍ. ສຽງນົກກະມິດເນາະ. ຈັ່ງໃດນ້ອງຊາຍ ຄວາມຮູ້ສຶກຂຶ້ນໄປຢາມແຫ້ວຄັ້ງນີ້? ຮູ້ສຶກໝັ້ນໃຈ. ໝັ້ນໃຈບໍ່? ໝັ້ນໃຈ. ຄືຊິໝານຊັ້ນນະ. ຕື່ນເຕັ້ນເນາະ ຄືກັນກັບອ້າຍເນາະ ອ້າຍກະຮູ້ສຶກຕື່ນເຕັ້ນເນາະ ຄືຊິບໍ່ພາດເນາະ. ແມ່ນ. ເພາະວ່າແຫ້ວເຮົາກະຫຼາຍເຕີບແມ່ນແຕ່ວ່າ. ແມ່ນ. ແຕ່ວ່າມາລຸ້ນ ເພາະປ່າທີ່ເຮົາເຮັດແມ່ນຄົນອື່ນບໍ່ເຄີຍເຮັດຜ່ານມາແມ່ນແຕ່ວ່າ. ແມ່ນ. ແຕ່ຮັບລຸ້ນເລີຍພີ່ນ້ອງເອີຍ ຕື່ນເຕັ້ນ ຖ້າຈຸສອງຄົນອີກ ບ່າວຍຸບກັບບ່າວດວງ. ນີ້ທຸກຄົນເນາະ ຮອຍເຫຍື້ອງມັນໄຕ່ຕາມທາງທີ່ເຮົາຖາງ ນີ້ນະ ມັນເຂົ້າມາເນາະ ນີ້ ມັນໄຕ່ເລີຍຕາມທາງເຮົາ ເຫັນບໍ່ທຸກຄົນ? ປາດ ໝອກຂຶ້ນມາ ປາດ ໂຕເຫຍື້ອງເນາະ ມັນໄຕ່ຕາມເລີຍ ຕາມທາງເຮົາ. ແຕ່ແຫ້ວມັນສຸດປ່ານີ້ເນາະ ມີແຫ້ວເລີຍ ແຕ່ວ່າມາລຸ້ນນຳກັນເນາະ ບ່າວຊີຕື່ນເຕັ້ນແຮງ. ໄປບັງເດີ ໄປ ມານີ້ ຕ້ອງສະຕິແດ່ເດີທຸກຄົນ ເພາະ ເຮົາເຂົ້າປ່າເລິກ ເຮົາຕ້ອງມີສະຕິ ເວລາການຢາມແຮ່ຫຍັງຕ່າງໆ ເຮົາຕ້ອງເບິ່ງມັນແນ່ນອນກ່ອນເນາະ ຈຶ່ງໄປ. ສົມມຸດວ່າມີສັດຫຍັງຖືກເນາະ ມີແຕ່ທຸກຄົນລຸ້ນນຳກັນເລີຍເນາະ. ຫັ້ນນະ ເຫັນບໍ່ທຸກຄົນ ຄັນກັບສາຍນີ້ ເຮົາຕ້ອງສັງເກດ ເພາະວ່າແຮ່ທີ່ເຮົາເຮັດແມ່ນມັນຊັບຊ້ອນເນາະ. ຫຼັງຕົວນີ້ມັນລັນນະພີ່ນ້ອງ. ໂຢຈ້າ ຄືຍັງລາງດູເຈາະ ຄືມີແຕ່ໝອດດູກະ. ຈັ່ງໃດ ມີຮອຍມັນເຂົ້າມາບໍ່? ມັນລັນນະ ຫຼືວ່າຝົນຕົກໜັກບໍ່ຈັກ. ນີ້ ຫຼັງຕົວນີ້ມັນກະລັນນະ ສີ່ຫ້າຫຼັງພຸ້ນນະ. ຂຶ້ນໄປເບິ່ງ ເບິ່ງນ້ອງຊາຍ ມີຮອຍມັນໄປບໍ່ ມັນລັນນີ້ ຫຼືວ່າຍ້ອນພາຍຸເຂົ້າມາບໍ່ ຫຼືວ່າກິ່ງໄມ້ລົງທັບ ຈັ່ງໃດ ມີຮອຍບໍ່? ແມ່ນກິ່ງໄມ້ແຫຼະ. ໂອເຄທຸກຄົນ ເຮົາຢາມກະຖືວ່າຫຼາຍສົມຄວນ ແຕ່ວ່າຍັງບໍ່ທັນໄດ້ມີວີ່ແວວຊິມານເນາະ ມີແຕ່ວ່າຫຼັງມັນລັນຊື່ໆ. ເຮົາຢາມກະໃກ້ຊິຮອດຫ້ວຍໝ່ອງເຮົາພັກຊຸດກ່ອນນະ ແຕ່ກະບໍ່ໝານນະ. ທຸກຄົນໄດ້ຍິນບໍ່ ສຽງທະນີນະ ທະນີຮ້ອງ ສຽງບັກດັງນີ້. ຄືເຮົາຢາມມາເຄິ່ງແລ້ວ ບໍ່ໝານນະ ມີແຕ່ວ່າມາລຸ້ນທາງນີ້ນະ ຂ້າມຫ້ວຍ ເຮົາຈະມ້ຽນເຂົ້ານ້ຳຢູ່ນີ້ນະ. ນີ້ເຮົາຢາມກະສຸດຮຽບຮ້ອຍ ນີ້ນະ ຫຼັງສຸດທ້າຍ ມີແຕ່ເຮົາຊິຍ່າງເມືອເລີຍ ບໍ່ໄດ້ຫຍັງນະ. ນີ້ກະເວລາ 11 ໂມງແລ້ວ. ໂອເຄນະ ຖືວ່າການຢາມແຮ່ ຫຼືວ່າກັບດັກກະສິ້ນສຸດລົງໄປແລ້ວ ບໍ່ໄດ້ຫຍັງນະ ມີແຕ່ວ່າເມື່ອຍຈ້ຳແຈວ ເອົາມາແຕ່ບ້ານ ມັນບໍ່ທັນໄດ້ຂ້າມເນາະ ຂ້າມໄປຂ້າມມາ. ຕອນເຮົາໄປເຮັດຫັ້ນ ໂອ້ ຮອຍມັນຫຼາຍ ພໍໄດ້ເຮັດກັບດັກແລ້ວກະບໍ່ໄດ້ເນາະ. ຖືວ່າຄວາມຝັນເຮົາຈອມປອມເນາະ ຝັນມາຢ່າງດີນະ ບັດຢາມແລ້ວບໍ່ໄດ້ອີ່ຫຍັງ. ກຽມດັງໄຟນະ ວ່າຊິປີ້ງນົກສອງໂຕທີ່ບ່າວຊີຍິງ. ຢູ່ ຄົນທີ່ເຂົາບໍ່ແຄ. ເຮົາມາສູ້ກັບໄຟເນາະ ພີ່ນ້ອງເອີຍ ຄວາມລຳບາກເນາະ ຍາມຝົນເຮົາດັງໄຟຈົນໄຟບໍ່ຕິດເນາະ ເຮົາຕ້ອງເປົ່າເພື່ອວ່າ ຊີ້ນທີ່ເຮົາປີ້ງ ມັນສຸກໄວນະ ຖ້າບໍ່ເປົ່າແມ່ນບໍ່ໄດ້ນະ ບໍ່ໄດ້ກິນເລີຍ ຕິດໄຟຍາກ. ນົກເຮົາປີ້ງກະສຸກເປັນທີ່ຮຽບຮ້ອຍນະ. ນົກສອງໂຕ ແລ້ວກະມີຊີ້ນໂຕດຳໆ ແມ່ນຊີ້ນໂຕເມັ້ນ. ເຮົາຈະຕັດເລີຍ. ເອົາ ນີ້ຊີ້ນ ປົນກັບຊີ້ນເມັ້ນເນາະ ທີ່ທີມງານເຮົາເອົາມາຈາກບ້ານ ຄັນບໍ່ນີ້ຈ້ຳແຈ່ວ. ວ່າແຄ່ແນ່ແຫຼະ. ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ມາ ມາ ຕອນນີ້ກະ 12 ໂມງແລ້ວ ກະຫຼັງຈາກເຮົາກິນເຂົ້າແລ້ວກະພັກເອົາແຮງ ແລ້ວກະອອກເດີນທາງເມືອບ້ານ. ບໍ່ມາເນາະ. ຈາກເຮົາກິນເຂົ້າກິນນ້ຳ ເຮົາກໍຍ່າງອອກມາສັງເກດ ແລ້ວກໍແປງແຮ້ວທີ່ເປ່ເພນະ ເພາະວ່າຕອນເຮົາໄປຢາມບາງຢ່າງມັນມີແຮ້ວທີ່ມັນເພນະ ປະມານສາມຫຼັງ ສີ່ຫຼັງ ປະມານນີ້. ນີ້ແຫຼະ ຫຼັງທີ່ເຮົາຈະມາແປງ ເພາະວ່າຄັນມັນຫັກເນາະ ຕ້ອງໃສ່ຄັນໃໝ່. ບັນຍາກາດເນາະ ຝົນຊິຕົກເນາະ. ໄຮໄລໂປ້ ໄຮໄລໂປ້ ກໍເປັນຢ່າງນີ້ ພີ່ນ້ອງເນາະ ນົກກິນຈັກກົກອີ່ສັງເນາະ ບາງຢ່າງມີຂ້າງອອກ ແຕ່ວ່າຊິບໍ່ເຫັນ ຈັກໄປໃສລະ. ໂອເຄທຸກຄົນເນາະ ເຮົາກໍອອກຈາກພື້ນທີ່ແຮ້ວເປັນທີ່ຮຽບຮ້ອຍເນາະ ຫຼືວ່າກັບດັກ. ໂອ້ ເຮົາຢາມກໍບໍ່ຖືກເນາະ ມີແຕ່ວ່າມາລຸ້ນຮອບໃໝ່. ຮອບນີ້ຖືວ່າສິ້ນສຸດລົງໄປແລ້ວເນາະ ບໍ່ໝານ ຮອບຈຸເຮົາເນາະ ຮອບທຳອິດ. ໂອເຄເນາະ ສຳລັບຄລິບກໍອາດຈະສິ້ນສຸດລົງຢູ່ນີ້ເນາະ. ຢ່າລືມໄປຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃນການເຮັດຄລິບໃໝ່ ຫຼືວ່າຄລິບຕໍ່ໆໄປເນາະ. ໂອເຄ ຂໍຂອບໃຈ.